ສະບາຍດີພີ່ນ້ອງ ຝັ່ງລາວ ແລະ ຝັ່ງໄທ ແລະ ກໍຕ່າງປະເທດນຳເດີພີ່ນ້ອງເດີ. ພົບກັບຊ່ອງເພັດເຮືອງ Channel ຄືເກົ່າພີ່ນ້ອງ. ກຳລັງໄຖນາພີ່ນ້ອງເອີຍ ເນາະ ກຳລັງໄຖນາພີ່ນ້ອງເອີຍເນາະ. ກຳລັງລົງມືມື້ນີ້ ໄຖນາຫົດໃນທົ່ງນາ ບັນຍາກາດໃຫ້ເບິ່ງເນາະ. ສະບາຍດີເບິດທຸກຄົນພີ່ນ້ອງເອີຍ ເພິ່ນວ່າຝັ່ງລາວຝັ່ງໄທເນາະ. ກ່ອນອື່ນກໍຢ່າລືມກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ຫຼາຍອາຫານເມນູເຮົາຕອນເຊົ້າມື້ນີ້ພີ່ນ້ອງເອີຍ ອັນນັ້ນ ຕຳຜັກ ອັນນັ້ນ ແຈ່ວຜັກກາດຈອງພີ່ນ້ອງເອີຍ ກິນເຂົ້າເຊົ້າໄປເນາະພີ່ນ້ອງເນາະ. ຫຼັງຈາກໄຖນາຫົດແລ້ວກໍກິນເຂົ້າຕຳແຈ່ວກັບກອງໃສ່ກົບນຳພີ່ນ້ອງເອີຍ. ໄປພົບກັນເລີຍພີ່ນ້ອງເອີຍ. ພໍ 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 ມາໄດ້ນາທີໜຶ່ງລະ. ເອົາມາກິນເຂົ້າພີ່ນ້ອງເອີຍ ຕຳແຈ່ວຜັກກາດຈອງ ໃສ່ກົບ. ເຂົ້າໄປໄຖນາເນາະ. ຈະຕຳເບິດບໍ່ນີ້? ໂຕກະໂຕຈີ່ ໂຕກະປີ້ງ ຕຳເບິດບໍ່? ເບິ່ງລະ. ແຈ່ວຜັກກາດຈອງ ແຈ່ວປາ ແຈ່ວ ໂອ້ ເຄັມເວີຍ ເຄັມ. ເຄັມອີ່ຫຼີ. ໜ້າຢອດນີ້ກໍກົບດຳ. ບໍ່ກົວຂຽນມັນຢອດເອົາແຕ່ລະປີ ບໍ່ກັນກໍຢອດເອົາ. ກໍບໍ່ມີຄົນຈະຢອດເອົາໄດ້ດີກວ່າ. ປີໜ້າຍັງຊິຢອດເອົາຕື່ມ ປີນີ້ຈຳເອົາກ່ອນ. ມີເຫຼືອກາມັນຍາວລະ ຢູ່ທາງ ມັນກໍຕ້ອງເຄຍ ເຄຍກິນເຂົ້າມັນ. ບໍ່ໄດ້ອອກງ່າຍເດ້ ຄັນຝົນບໍ່ຕົກ ຄັນຝົນຕົກໃສ່ ບໍ່ເກີນສອງຄືນ ຄັນຝົນບໍ່ຕົກ ມັນບໍ່ງານອອກໄປຫຍັງ ເປັນທິດສອງ ເປັນທິດກວ່າພຸ້ນ ມັນບໍ່ ເຂົາປູກມັນແຊ່ນະ. ເອີ ໄຄແລ້ວ ແຊ່ຄືນໜຶ່ງ. ມັນແຊ່ພໍແຫ້ງ ແຊ່ຄືນໜຶ່ງ. ເອົາ ກິນເຂົ້າມາ. ມາເດີ ມາເດີ. ຕຳແຈ່ວຜັກກະຈ້ອງ. ກິນເຂົ້າກ່ອນ ຈັ່ງຊິລົງໄຖ. ມື້ແລກມັນຕ້ອງແນວນີ້ແລ້ວກ່ອນ. ເຄີຍນອນໜ້າກິນ ເລີ່ມນອນຂຶ້ນ ເຫັນໄຟຮຸ່ງຢູ່. ມາໃຜ? ມານີ້ແຫຼະ ມາມັນສອງຕົວ. ໂອ້ ເຂັ້ມຢູ່ເວີຍ. ເກັບໄປຈອກເນາະ ເຫຼືອ ເກືອບເລີຍ ປວກແປກ ບໍ່ງາມເກືອບເລີຍ. ຕົກກະນາເຮົາເອງເດີ ສາມໄຮ່ນະ ເອົາໄຮ່ໃຫຍ່ອັນໜຶ່ງ ໄຮ່ນ້ອຍສອງພໍ ເອົາໄຮ່ນ້ອຍອັນໜຶ່ງ ໄຮ່ນ້ອຍສອງ ເອົາໄຮ່ໃຫຍ່ອັນໜຶ່ງ ໄຮ່ໃຫຍ່ນາອາແກ້ວ ນາແມ່ອຸ ດີພໍ ນານ້ອຍ ສອງໄຮ່ ນາອາແກ້ວກັບນາເຮົາ. ເອົານາໃຜເຈົ້າ? ນາເຮົາເອງ. ໄປສາມຕາບໍ່? ໄຮ່ໃຫຍ່ຫັ້ນເດ ມັນຝຸ່ນມັນຫຼາຍ ບໍ່ເອົາດອກ ຂອງອາແກ້ວຝຸ່ນມັນບໍ່ມີ. ເອົາ 20 ໄຮ່ຫັ້ນ ໄຮ່ເຂົາເຈົ້າປີກາຍ ແລ້ວກໍປີກຳ ແລ້ວກໍໄຮ່ອັນນັ້ນ ໄຮ່ໃຫຍ່ອັນໜຶ່ງ ໄຮ່ໃຫຍ່ພໍດີເຮົາຕົກດຳຂອງອີແກ້ວ ນາອີກັນ ກັນໃຫຍ່ ຂອງອີແກ້ວພໍດີພໍແລ້ວສຸດ ນາເຮົາສອງໄຮ່ພໍດີແລ້ວ. ເອົາ ກິນນະ.